ເອົ້າ ນອນ ເມົາລົດບໍ່ຈັກ. ເອີຍ ນອກຄາລົດ. ນ້ອງບອງ ເຮັດຫຍັງ? ນອນບໍ່? ນອນບໍ່? ເມົາລົດບໍ່? ກິນເຂົ້າອີ່ມ ກິນເຂົ້າອີ່ມແລ້ວກໍນອນ. ເບິ່ງໆ ພີ່ນ້ອງເອີຍ ນີ້ ເມົາລົດ ເມົາບໍ່ນະ? ຮະ? ຕາຍ ແບບນີ້ ແບບນີ້ບ່າວຕູນບໍ່ຊື້ລົດໃຫຍ່ພີ່ນ້ອງເອີຍ ບໍ່ມີໃຜຂີ່. ເອີ ລົດໃຫຍ່ທີ່ວ່າຄືລົດ. ໂອເຄ ສຳລັບຄລິບນີ້ບ່າວຕູນກະກ່ອນອື່ນໝົດຕ້ອງຂອບອົກຂອບໃຈບ່າວຝົນທີ່ເສຍສະຫຼະເວລາໄປສົ່ງ ແລ້ວກໍຂໍໂທດຫຼາຍໆນ້ອງບອງທີ່ໄປແລ້ວ ແລ້ວກໍບໍ່ໄດ້ຫຍັງ. ເອີ ມີແຕ່ໄປເມົາ ເມົາລົດ ເມົາລົດພີ່ນ້ອງເອີຍ ມີແຕ່ໄປແລ້ວເມົາລົດ. ກາບທັກທາຍສະບາຍດີ ແລະກະສະຫວັດດີຕອນຄ່ຳເດີພໍ່ແມ່ພີ່ນ້ອງເອີຍ ໝົດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັບຊ່ອງບ່າວຕູນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ເມືອງທ່າແຕງພີ່ນ້ອງ ພໍດີຕາເວັນຕົກດິນລຽບຮ້ອຍແລ້ວພີ່ນ້ອງເນາະ. ມາກັບນ້ອງບອງກັບບ່າວຝົນພີ່ນ້ອງເອີຍ. ເພາະວ່າບ່າວຕູນຫາບ່າວຝົນເພິ່ນມາສົ່ງ ເພາະວ່າບ່າວຕູນມີແນວວ່າຊິຊື້ໃຫ້ນ້ອງບອງເພິ່ນເນາະ. ພໍດີຮ້ານເພິ່ນປິດກ່ອນພີ່ນ້ອງ ເລາະເບິ່ງຮ້ານເພິ່ນປິດ. ແລ້ວກະຄັນຖາມວ່າເປັນຫຍັງຕ້ອງມາ ຕ້ອງແບບວ່າມາບັດຮ້ານເພິ່ນປິດຈຶ່ງມາ ກໍຄືບ່າວຝົນເພິ່ນຄາວຽກພີ່ນ້ອງເອີຍ. ບ່າວຝົນເພິ່ນຄາວຽກ ແລ້ວກະເພິ່ນອອກມາຕອນຫວ່າງ 5 ໂມງ ອອກມາຕອນ 5 ໂມງ ແລ້ວກະພໍດີມາຮັບບ່າວຕູນກັບນ້ອງບອງຢູ່ເຮືອນນ້ອງບອງຫັ້ນແຫຼະ. ບ່າວຕູນກໍຖ້າຢູ່ຫັ້ນ ທຳອິດວ່າບ່າວຕູນວ່າຊິເມືອເບິ່ງຄົນງານ ຫຼືວ່າພີ່ນ້ອງຫັ້ນແຫຼະ ເພິ່ນມາເກັບກາເຟ ວ່າຊິເມືອເບິ່ງ ແຕ່ວ່າບໍ່ທັນ ຝົນຕົກພີ່ນ້ອງເອີຍ ກໍເລີຍໄດ້ລໍຖ້າຢູ່ຫັ້ນແຫຼະ ລໍຖ້າບ່າວຝົນເພິ່ນມາ. ກໍເລີຍໄດ້ມາ ເພິ່ນມາຕອນ 5 ໂມງ 6 ໂມງນັ້ນແຫຼະ. ກໍໄດ້ມາຕະຫຼາດນີ້ ພໍດີຮ້ານປິດພີ່ນ້ອງເອີຍ. ພໍໄດ້ເບິ່ງຄລິບຂອງບ່າວຝົນເພິ່ນພີ່ນ້ອງ ທີ່ບ່າວຕູນນັ້ນພານ້ອງເພິ່ນໄປ ພານ້ອງບອງເພິ່ນໄປຮ້ານຄຳ ບໍ່ແມ່ນແນວອື່ນພີ່ນ້ອງເອີຍເນາະ. ບ່າວຕູນເຂົ້າໄປເອົາເງິນ ເພິ່ນເອົາເງິນທີ່ຜູ້ໃຫຍ່ເພິ່ນຝາກມາຫັ້ນລະ ເພິ່ນບອກໃຫ້ຊື້ເຄື່ອງໃຫ້ນ້ອງບອງເພິ່ນ ແຕ່ວ່ານັ້ນແຫຼະ ຮ້ານປິດກ່ອນ ດຽວມື້ອື່ນຈຶ່ງວ່າກັນພີ່ນ້ອງເອີຍ. ດຽວມື້ອື່ນຈຶ່ງວ່າກັນ ເປັນຈັ່ງໃດກໍຈຶ່ງວ່າກັນມື້ອື່ນພີ່ນ້ອງເນາະ. ແຕ່ວ່າຕອນນີ້ກະ ພວກເຮົາກໍຊິໄດ້ເດີນທາງກັບພີ່ນ້ອງເອີຍ ກັບເມືອສົ່ງທາງນ້ອງບອງເພິ່ນນັ້ນແຫຼະ ເພາະວ່າມັນມາເມື່ອກີ້ນີ້ກະພໍ່ແມ່ເພິ່ນບໍ່ໄດ້ຢູ່ເຮືອນ ບ່າວຕູນກໍເລີຍບໍ່ໄດ້ຂອບທາງພໍ່ແມ່ເພິ່ນ ບໍ່ໄດ້ຂອບວ່າຊິພານ້ອງບອງມາຕະຫຼາດ ຢ້ານຖ້າກັບຄ່ຳກວ່ານີ້ ຫຼືວ່າດຶກກວ່ານີ້ ມັນຊິບໍ່ດີ ຢ້ານພໍ່ແມ່ເພິ່ນຊິເປັນຫ່ວງພີ່ນ້ອງເອີຍ. ມີແຕ່ກໍຊິໄດ້ເດີນທາງກັບພີ່ນ້ອງ ເດີນທາງ ນ້ອງບອງທາງຫຼັງແຫຼະ ນ້ອງບອງຕອນນີ້ ລໍຖ້າບ່າວຝົນເພິ່ນເຂົ້າຫ້ອງນ້ຳຢູ່ພີ່ນ້ອງເອີຍ. ນີ້ ສະບາຍດີເດີ. ສະບາຍດີເດີ. ໂດຍ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເປັນຈັ່ງໃດມາມື້ນີ້? ໂອ້ຍ ສ່ຳວ່າອ້າຍຕົວະນ້ອງແລ້ວເນາະ. ບໍ່ເປັນຫຍັງ. ກິນຊີ້ນດາດ. ພໍດີ ພີ່ນ້ອງເອີຍ ບ່າວຕູນບໍ່ໄດ້ຖ່າຍ ບໍ່ໄດ້ຖ່າຍຕອນພານ້ອງເພິ່ນກິນຊີ້ນດາດ ກະເທີນໄດ້ມາແລ້ວພີ່ນ້ອງເອີຍ. ບ່າວຕູນບໍ່ໄດ້ຖ່າຍ ເພາະວ່າແຂກເພິ່ນຫຼາຍ ແຂກຫຼາຍ ແລ້ວກະເພິ່ນເປີດເພງແດ່ຢູ່ຫັ້ນ ບ່າວຕູນຊິໄປຂໍເພິ່ນປິດສຽງເພງ ກະມັນເປັນໄປບໍ່ໄດ້ພີ່ນ້ອງເອີຍ. ກະໃຫ້ທາງເຈົ້າຂອງຮ້ານເພິ່ນເປີດເລີຍ ເພາະວ່າແຂກຫຼາຍ ແລ້ວກະບ່າວຕູນກໍບໍ່ໄດ້ຖ່າຍຊ້ຳ ກິນຊີ້ນດາດພີ່ນ້ອງເອີຍ. ກິນຊີ້ນດາດສອງຊຸດ ກິນສາມຄົນ ບ່າວຝົນ ບ່າວຕູນ ແລ້ວກໍນ້ອງບອງ ກິນນຳກັນຢູ່ຫັ້ນ. ໂອເຄພີ່ນ້ອງເອີຍ ມີແຕ່ລໍຖ້າບ່າວຝົນເພິ່ນໄປເຂົ້າຫ້ອງນ້ຳຢູ່ພີ່ນ້ອງ. ມັນບໍ່ຢາກກັນປານໃດ ບ່າວຝົນໄປເຂົ້າຫ້ອງນ້ຳ ແລ້ວກໍລໍຖ້າເພິ່ນ ບ່າວຝົນມາກ່ອນ ແລ້ວກໍຈຶ່ງເດີນທາງກັບພີ່ນ້ອງເອີຍ ເມືອພຸ້ນແຫຼະ ເມືອບ້ານ ເມືອສົ່ງນ້ອງບອງເພິ່ນ. ເຄ ດຽວລໍຖ້າບ່າວຝົນເພິ່ນມາກ່ອນ. ເອົາ ຕອນນີ້ບ່າວຝົນມາແລ້ວ. ຖ່າຍຄລິບບໍ່? ໂດຍ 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 ໂດຍ. ສະບາຍດີເດີ ສະບາຍດີ. ໂດຍ ໂດຍ ສະບາຍດີ. ມືດຄ່ຳ ມືດຄ່ຳ ເອີ ເນາະ ຮ້ານເພິ່ນປິດກ່ອນຊ້ຳເນາະ. ຮ້ານປິດກ່ອນ ພີ່ນ້ອງເອີຍ. ພໍດີຊິຫາບ່າວຝົນມື້ອື່ນ ກໍຢ້ານບ່າວຝົນເພິ່ນຊິຄາວຽກຫຼາຍ ພີ່ນ້ອງເອີຍເນາະ. ນັ້ນນີ້ແຫຼະຄົນມີວຽກ ບໍ່ໄດ້ຊື້ຊ້ຳເນາະ. ແມ່ນ. ບໍ່ໄດ້ຊື້ຫຍັງເລີຍ. ດຽວທີມງານເຮົາ ດຽວບ່າວຕູນ ຫຼືວ່າບ່າວຝົນ ຖ້າໄດ້ມາມື້ອື່ນ ກໍຢ່າລືມຕິດຕາມເບິ່ງວ່າເຮົາຊິໄດ້ຊື້ຫຍັງໃຫ້ນ້ອງບ້ອງມື້ອື່ນ. ແຕ່ເຊື່ອວ່າສິ່ງທີ່ນ້ອງຕ້ອງການຫຼາຍທີ່ສຸດນັ້ນແຫຼະ. ໂອເຄ ໄປ ບ່າວຝົນເດີນທາງເຮົາເມືອບາດນີ້. ເປັນຫ່ວງຄົນທາງຫຼັງນະ ເປັນຫ່ວງນີ້ ເປັນລົດ ເມົາລະບອກເດີ. ໂດຍ. ເມົາລະບອກເດີ. ຕ້ອງໄດ້ເປີດແວ່ນ. ໂດຍ. ໂອເຄ ພີ່ນ້ອງເອີຍ ກໍບໍ່ແມ່ນແນວອື່ນ ບໍ່ ຢ້ານວ່າເປັນພໍ່ແມ່ພີ່ນ້ອງຖາມວ່າເປັນຫຍັງຄືບໍ່ນັ່ງນຳກັນກັບນ້ອງບ້ອງ ກໍຄືນຳຄລິບບ່າວຝົນ ບ່າວຕູນກໍໄດ້ເວົ້າແລ້ວ ແລ້ວກໍຊິໄດ້ເວົ້ານຳຄລິບບ່າວຕູນອີກ. ເອົາ ພີ່ນ້ອງເອີຍເນາະ ຢ້ານພໍ່ແມ່ພີ່ນ້ອງສົງໄສວ່າເປັນຫຍັງຄືບໍ່ນັ່ງນຳກັນກັບນ້ອງບ້ອງ ປ່ອຍໃຫ້ນ້ອງເພິ່ນນັ່ງຄົນດຽວທາງຫຼັງ. ກໍຄືອັນນີ້ມັນວິທີຂອງບ່າວຕູນ ພີ່ນ້ອງເອີຍ ກໍຄືຖ້ານັ່ງນຳກັນ ເພາະວ່ານ້ອງເພິ່ນເມົາລົດ ພີ່ນ້ອງ ນັ່ງນຳກັນນີ້ນ້ອງແຮ່ງຊິເມົາ ພີ່ນ້ອງເອີຍ. ບ່າວຕູນກໍເລີຍມານັ່ງໜ້າ ໃຫ້ນ້ອງເພິ່ນເມົາທາງຫຼັງ. ຖ້ານັ່ງຕິດກັນຫັ້ນນະ ມີຕົວຢ່າງວ່ານັ່ງສອງຄົນແລ້ວມັນຄ້າຍໆ ຄືມັນ ຊິວ່າແນວໃດວະ ບ່າວຕູນບໍ່ຮູ້ອະທິບາຍ. ມັນແອອັດ. ປະມານນັ້ນແຫຼະ ເຮັດໃຫ້ເມົາໄວ. ອັນນີ້ຄືວິທີທີ່ບ່າວຕູນເຄີຍຂີ່ລົດມາກ່ອນນະ ແບບວ່າເວລາເຮົາຂີ່ລົດ ປະມານນັ້ນ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າບ່າວຕູນກໍຊິໄດ້ຈັບເປັນໄລຍະເປັນໄລຍະເບິ່ງ ຖ້າບ່ອນໃດມີໜ້າຄວາມສົນໃຈກໍບ່າວຕູນຊິຖ່າຍໃຫ້ເບິ່ງ ຖ້າບໍ່ມີກໍຄືໄປພໍ້ກັນຢູ່ເຮືອນນ້ອງບ້ອງພຸ້ນເລີຍ ພີ່ນ້ອງເອີຍ. ໄປ ມືດ ພີ່ນ້ອງເອີຍ ບໍ່ຢາກເຫັນຫຍັງຫຼາຍປານໃດ ພີ່ນ້ອງ. ດຽວຊິຖ່າຍທາງໜ້າໃຫ້ເບິ່ງ ນີ້ ມືດ ເມືອທາງບ້ານເຮົາເນາະ ສາວຝົນເນາະ. ນີ້ມືດເລີຍເນາະ. ຢູ່ພຸ້ນນີ້ ຢູ່ເທິງເມື່ອກີ້ນີ້ເພິ່ນຊື້ຂາຍກາເຟເນາະ ແຕ່ວ່າຕອນນີ້ບໍ່ເຫັນລະ. ອໍ ບໍ່ທັນຮອດ. ໜ້າຈະຍັງ. ຕອນມາກໍຊິມືດໆແຫຼະ ພີ່ນ້ອງເອີຍ. ໂອ້ ຍັງ ບໍ່ແມ່ນຊິມືດໆນະ ຕັ້ງມືດເລີຍ. ມືດ ຕອນມາກໍມືດແລ້ວນີ້ ຍັງຢູ່ ເພິ່ນຊື້ຂາຍກາເຟນີ້ ມັນປ່ຽວເດ້ທາງນີ້ ພີ່ນ້ອງເອີຍ. ຄົນດຽວນີ້ບ່າວຕູນບໍ່ຫານມາເດ້. ສຽວຫຼັງເນາະ. ແມ່ນ ບໍ່ໄດ້ຢ້ານແນວອື່ນດອກ ເຮົາກໍຢ້ານໂຈນຫຍັງນັ້ນແຫຼະ ຄົນທີ່ຄິດບໍ່ດີກັບເຮົາ. ເອົ້າ. ປາດເຕັມ ບໍ່ຮອດ ບໍ່ຮອດ 90-80 ກໍເບິດສ່ຳນັ້ນແຫຼະຢູ່ຫັ້ນ. ມັນຄືແປກໆແທ້ວະ ສາຍຝົນເອີຍ. ງຽບທາງຫຼັງ ເບິ່ງ ຊິເບິ່ງແດ່ ຊິເບິ່ງ ຮະ. ວ່າມັນຖືກຕາຄົນ. ເອົ້າ ນອນ ເມົາລົດບໍ່ຈັກ. ເອີຍ ນັອກຄາລົດ. ນ້ອງບ້ອງ ອີຫຍັງ ນອນບໍ່? ນອນບໍ່? ເມົາລົດບໍ່? ກິນເຂົ້າອີ່ມ ກິນເຂົ້າອີ່ມແລ້ວກໍນອນ. ເບິ່ງ ເບິ່ງ ພີ່ນ້ອງເອີຍ ນີ້ ເມົາລົດ ເມົາບໍ່ນະ? ຮະ ຕາຍແບບນີ້ ແບບນີ້ບ່າວຕູນບໍ່ຊື້ລົດໃຫຍ່ ພີ່ນ້ອງເອີຍ ບໍ່ມີໃຜຂີ່. ເອີ ລົດໃຫຍ່ທີ່ວ່າຄືລົດຕຸກໆບໍ່? ຄັນຊິຊື້ກໍຊື້ລົດຕຸກໆເອົາ ລົດອີແຕນເນາະ ບ່າວຝົນເນາະ ມັນຈຶ່ງບໍ່ເມົາ. ຕາຍແລ້ວ ໄປ ຟ້າວກັບຟ້າວເມືອ ນ້ອງເພິ່ນເມົາ. ພີ່ນ້ອງເນາະ ແຕ່ວ່າມື້ນີ້ກະເສຍທ່ຽວນະ ພີ່ນ້ອງເອີຍ. ນ້ຳມັນລົດສາຍຝົນກໍບໍ່ໄດ້ຕື່ມຊ້ຳ ເພິ່ນປິດປ້ຳປິດຫຍັງກ່ອນ. ມີແຕ່ມື້ອື່ນຈຶ່ງວ່າກັນໃໝ່ ພີ່ນ້ອງ ມື້ອື່ນຈຶ່ງຊິຕື່ມໃຫ້ເດີ ສາຍຝົນເດີ. ມື້ອື່ນຈຶ່ງຊິຕື່ມ ບັດມາມື້ອື່ນ. ແຕ່ວ່າບໍ່ໄດ້ຊື້ບໍ່ໄດ້ຫຍັງເນາະ. ເປັນຈັ່ງໃດເລື່ອງເຮືອນນ້ອງຫານ ຮອດໃສແລ້ວບ່າວຝົນ? ເຮືອນນ້ອງຫານເນາະ ກໍປະມານຢູ່ ຄັນວ່າຕີກໍ 80 ເປີເຊັນ ຫຼືວ່າ 80 ເປີເຊັນ 80 ປາຍ ເຫຼືອແຕ່ຂັ້ນໄດ. ສະເພາະເຮືອນຄົວບໍ່? ເອີ ສະເພາະເຮືອນໃຫຍ່ບໍ່? ແມ່ນ. ສະເພາະເຮືອນໃຫຍ່ເຫຼືອແຕ່ຂັ້ນໄດເນາະ. ແມ່ນ. ອັນນັ້ນເດ້ ຫຼັງຄາຂັ້ນໄດກໍເຮັດຢູ່ບໍ່? ເຮັດ. ເຮັດ ເຮັດ ແຕ່ວ່າຊ່າງແດງເພິ່ນກໍສຸດຍອດຢູ່ເນາະ ໄວ ປຸບປັບ ປຸບປັບ ໄວ ປຸບປັບເດ້ ຊ່າງແດງເດ້. ຊ່າງແດງນີ້ ເຮົາສາມາດເວົ້າ ສາມາດຕຳໜິໄດ້ເດ້. ເວລາເຮົາຕຳໜິອີ່ຫຍັງວ່າ ອ້າຍ ຢູ່ບ່ອນນີ້ບໍ່ໄດ້ເດີ ບໍ່ໄດ້ເດີ ເພິ່ນຍອມຮັບ ເພິ່ນຟັງທຸກຢ່າງ ເພິ່ນຟັງແບບ ຊິວ່າງ່າຍໆກໍເພິ່ນຟັງເບິດວ່າຊັ້ນຊະ. ຊິວ່າງ່າຍໆກໍດີກວ່າ ດີນີ້ ຕົວຢ່າງວ່າດີ 9 ເປີເຊັນ ຊົ່ວ 10 ເປີເຊັນວ່າຊັ້ນຊະ. ອັນນີ້ຕົວຢ່າງພີ່ນ້ອງເອີຍ ແຕ່ວ່າບໍ່ໄດ້ວ່າອ້າຍແດງຊົ່ວ ແຕ່ວ່າຄົນເຮົາມັນກະບໍ່ມີໃຜດອກດີ 100 ເປີເຊັນເນາະ. ບໍ່ມີດອກດີ 100 ເປີເຊັນ ແຕ່ວ່າຕ່າງແຕ່ວ່າເຈົ້າຊິຊົ່ວໃນຮູບແບບໃດ ມັນເບິດສ່ຳນັ້ນ. ແຕ່ສຳລັບອ້າຍແດງຄືແບບສຸດຍອດແລ້ວສ່ຳນັ້ນ. ຄັນບໍ່ສຸດຍອດ ທີມງານເຮົານີ້ປະກັນແຕ່ດົນແລ້ວ ແຕ່ນີ້ເພິ່ນສຸດຍອດ ເຮົາກໍປະເພິ່ນບໍ່ໄດ້. ເອົາ ພີ່ນ້ອງເອີຍເນາະ ກະເດີນທາງເມືອສົ່ງນ້ອງບອງເພິ່ນ ເຫຼື້ອມແຮງເນາະ ຖືກໃສ່ເຫຼື້ອມແຮງພີ່ນ້ອງເອີຍ. ນ້ອງບອງເພິ່ນເມົາລົດທຸກຄົນ ຄິດວ່າຊິໄດ້ເຊີໄພ ນ້ອງບໍ່ໄດ້ເຊີໄພ ແຕ່ວ່າມື້ອື່ນພີ່ນ້ອງເອີຍ ເຮົາມາເຊີໄພນຳກັນເລີຍ ນ້ອງບອງມື້ອື່ນ ວ່າເຮົາຊິເຊີໄພຫຍັງ ກໍລໍຖ້າເບິ່ງມື້ອື່ນ. ເປັນຈັ່ງໃດກາເຟປີນີ້ ບ່າວຝົນ ແລ້ວແລ້ວເກັບ? ກຳລັງເກັບງວດສອງ. ກຳລັງເກັບງວດສອງບໍ່? ໂດຍ. ແລ້ວບ່າວຝົນບໍ່ໄດ້ເກັບຊ່ວງ ໄປກ່ຽວເຂົ້າ. ໂອ້ ຢາກຫາຄົນງານນະ ສາຍຝົນ. ຄົນງານແນວໃດ? ຄົນງານເກັບກາເຟນີ້. ເອົ້າ ຄືວ່າຕອນເຊົ້ານີ້ເຫັນເຂົາມາຈອດລົດຢູ່ເຮືອນບ່າວຕູນເຕັມ. ແມ່ນຢູ່ ອັນນັ້ນແມ່ນເພິ່ນມາຈອດຢູ່ເຮືອນບ່າວຕູນ ແຕ່ວ່າເພິ່ນໄປທາງອື່ນ ຄົນງານນັ້ນ ເພິ່ນໄປທາງອື່ນ. ຄິດວ່າຄົນງານ ປາໂທ້ ຄືຄົນຫຼາຍແທ້ ບ່າວຕູນໄດ້ຄົນມາໃຊ້ງານ. ບໍ່ ແບບຢາກໄດ້ ຖ້າບ່າວຝົນມີແມ່ນແນວອື່ນດອກ ຢາກໄປເກັບກາເຟນ້ອງບອງ ເພາະເອື້ອຍຕົ້ນນ້ອງບອງເພິ່ນກະມີແຕ່ແມ່ເກັບ ແລ້ວກະມື້ນີ້ນ້ອງເພິ່ນບໍ່ໄດ້ໄປ ເພາະວ່າຫຍັງ ເພາະວ່າທຳອິດນີ້ບ່າວຕູນວ່າຊິໄປຢ້ຽມອ້າຍນົງ ເພິ່ນກໍເລີຍຢູ່. ທີ່ແທ້ກໍວັນທິດມື້ນີ້ ບ່າວຕູນຄິດວ່າວັນສຸກ ເວົ້າໃນຄລິບກ່ອນໆນັ້ນ ໂອ້ຍ ຄິດວ່າວັນສຸກ ໂອ້ຍ ສະໝົງສະໝອງນະ. ເມືອເຮືອນແລ້ວຕອນນີ້ ເຫັນຄລິບ ວັນຈັນ ເພິ່ນວ່າເມືອເຮືອນແລ້ວ ວັນຈັນເພິ່ນວ່າ ແຕ່ວ່າມື້ນີ້ວັນທິດ ມື້ອື່ນພຸ້ນແຫຼະ ຖ້າໄດ້ໄປຢ້ຽມກໍມື້ອື່ນ ຊິໄປຢ້ຽມບ່າວນົງເພິ່ນ ພີ່ນ້ອງເອີຍ. ຕອນນີ້ກໍຊິຮອດແລ້ວພີ່ນ້ອງ ຊິຮອດທາງ ແລ້ວກໍຊິຖາມບ່າວຝົນ ເພາະວ່າຖ້າບ່າວຝົນໄດ້ອ່ານຄອມເມັນຂອງບ່າວຝົນເອງຫັ້ນນະ ເຫັນຫຼາຍໆຄົນເພິ່ນຄອມເມັນແບບວ່າໃນທາງທີ່ດີ ແລະ ຢາກຖາມບ່າວຝົນວ່າບ່າວຝົນມີຄວາມຮູ້ສຶກແນວໃດ? ສ່ວນຫຼາຍເພິ່ນວ່າ ບ່າວຝົນຄົນຫົວໃຈຫຼໍ່ ບ່າວຝົນຄົນມີນ້ຳໃຈ ບ່າວຝົນຈິດໃຈງາມກັບເພື່ອນ ຈັ່ງຊັ້ນຈັ່ງຊີ້. ສຳລັບບ່າວຝົນນີ້ ບ່າວຝົນຄິດວ່າແນວໃດ? ຄວາມຮູ້ສຶກບ່າວຝົນ ໂດຍ ຄວາມຮູ້ສຶກບ່າວຝົນເປັນແນວໃດ? ຊິຕອບແນວໃດເດ? ຄວາມຮູ້ສຶກບໍ່ ກໍຄືວ່າເຮົາ ໂຕຄລິບໂຕໃດ ໂຕວ່າ ມັນຫຼາຍນະ ສຳລັບຄລິບບ່າວຝົນ ບ່າວຕູນນີ້ເຂົ້າໄປເບິ່ງຢູ່ເດ້ ຄລິບບ່າວຝົນ ເຂົ້າໄປເບິ່ງເບິດ ເບິ່ງຄອມເມັນອີ່ຫຍັງ ເພິ່ນກໍເມັນໃນທິດທາງທີ່ດີຫຼາຍ. ແລ້ວກໍຮູ້ສຶກດີໃຈແດ່ທີ່ວ່າ FC ທີ່ວ່າບໍ່ໄດ້ເບິ່ງເຮົາໃນແງ່ແບບບໍ່ດີຫັ້ນນະ. ໂດຍ ສຳລັບຄວາມຄິດນີ້ທີ່ວ່າ FC ກໍຖືວ່າຮັກເຮົາຫັ້ນນະ ຍອກແດ່. ໂດຍ ຄືຄວາມຈິງຫັ້ນແຫຼະ ທີ່ວ່າໃນຄລິບ ບາງເທື່ອບ່າວຝົນຄລິບດີໆຫັ້ນນະ ທີ່ວ່າຊ່ອຍເຫຼືອຫຍັງ. ໂດຍ FC ເພິ່ນກໍ ຄົນທີ່ວ່າມາເບິ່ງຄລິບກໍບໍ່ໄດ້ເບິ່ງເຮົາໃນແງ່ລົບ ເພິ່ນເບິ່ງໃນແງ່ດີນະ. ບ່າວຝົນກໍເຮັດໃຫ້ບ່າວຝົນກໍຢາກເຮັດຄວາມດີຕໍ່ໄປນະ. ອໍ ໂດຍ ໂດຍ ເຊິ່ງບ່າວຕູນເອງກໍຮູ້ສຶກຍິນດີນຳໝູ່ແຫຼະ ຍິນດີນຳໝູ່ຄົນນີ້ ແບບມີ ເອີ້ນວ່າ ສ່ວນຫຼາຍແບບທາງທີ່ແບບທາງບວກວ່າຊັ້ນຊະ ເພິ່ນເວົ້າທາງບວກສ່ວນຫຼາຍ ກໍຮູ້ສຶກດີກັບທາງບ່າວຝົນເພິ່ນ. ສຳລັບບ່າວຕູນເອງກັບບ່າວຝົນນີ້ ບ່າວຕູນບໍ່ເຄີຍແບບວ່າ ຊິວ່າຈັ່ງໃດ ມີແຕ່ແບບບອກສອນຫັ້ນນະ ບອກສອນບ່າວຝົນ ການຖ່າຍຄລິບອີ່ຫຍັງ ໄປຖ່າຍນັ້ນ ຄືຈັ່ງຊີ້ແຫຼະ. ກະບ່າວຕູນກະບອກບ່າວຝົນວ່າ ມີເວລາກະມາຢາມບ່າວຕູນກັບນ້ອງບອງ ຈັ່ງຊີ້. ຄຳວ່າມາຢາມບໍ່ແມ່ນວ່າມັນຕ້ອງມີຫຍັງມາຝາກມາຕ້ອນ ບໍ່ຈຳເປັນ. ມາຢ້ຽມມາຢາມ ແລ້ວມາຫຼິ້ນ ກະໂທບອກ ມື້ນີ້ຊິໄປຫຼິ້ນນຳເດີ ວ່າຊັ້ນ. ທາງບ່າວຝົນເພິ່ນກະບໍ່ຕິເພິ່ນດອກ ເພິ່ນວຽກຫຼາຍພີ່ນ້ອງເອີຍ ຈັກວຽກຄອບຄົວແດ່ ວຽກຕົວເອງແດ່ ວຽກຊ່ວຍສັງຄົມແດ່. ໂອເຄ ພີ່ນ້ອງເອີຍ ຕອນນີ້ຮອດແລ້ວເນາະ ແຕ່ຊິເບິ່ງອັນນີ້ ບາງເທື່ອບ່າວຕູນຊິອູ້ມຈັກໜ່ອຍ ຊິໃຫ້ບ່າວຝົນຈັບໂທລະສັບ. ເອົາ ບ່າວຝົນຈັບໂທລະສັບແດ່ ໃສ່ອັນນັ້ນໃສ່ຫົວກ່ອນ. ນີ້ບໍ່? ໂດຍ. ບາງເທື່ອຊິອຸ້ມນ້ອງບອງເພິ່ນ ນ້ອງບອງເພິ່ນເມົາລົດ ພີ່ນ້ອງເອີຍ. ໂອ້ ແນວນີ້ບ່າວຕູນບໍ່ຊື້ແລ້ວລົດ. ໄປ ອ້າຍ ພີ່ນ້ອງເອີຍ ບ່າວຝົນລືມມັນກົດບັນທຶກ ບໍ່ແມ່ນ ກົດອີ່ຫຍັງເອີ້ນ ເຮົາຢຸດນະ ກີ້ນີ້ ແບບຢຸດແລ້ວບໍ່ໄດ້ຕໍ່. ບໍ່ເຫັນຕອນລົງລົດ ພີ່ນ້ອງເອີຍ. ອີຫຼັກອີເຫຼືອນັ້ນເນາະ ອີຫຼັກອີເຫຼືອ ບ່າວຕູນແບກເລີຍ ບໍ່ເຫັນ ເສຍດາຍ. ອູ້ ນ້ອງເພິ່ນເມົາລົດ ພີ່ນ້ອງເອີຍ ນ້ອງບອງ. ຕາມນີ້ຂີ່ຈັກເທື່ອແລ້ວລົດນະ ລົດແບບນີ້ ນ້ອງຂີ່ຈັກເທື່ອແລ້ວ ນ້ອງຈຶ່ງເມົາລົດ. ວ່າໄດ້ບໍ່ 10 ເທື່ອ? ບໍ່ຮອດເນາະ. ບໍ່. ສົມມຸດອ້າຍມີເງິນ ອ້າຍຊິຊື້ລົດແບບນັ້ນເອົາບໍ່? ສະບາຍດີເດີແມ່ເດີ. ສະບາຍດີເດີ. ໂອເຄ. ອີຫຍັງ? ຫຍັງ? ແມ່ວ່າຈັ່ງໃດ? ມີເຂົ້າ ມີເຂົ້າ. ຄວາມໝາຍຄືມີເຂົ້າກິນ. ເຮົາກິນເຂົ້າແລ້ວ. ຄັນອ້າຍຊື້ລົດແບບຄືບ່າວຝົນນະ ຖ້າມີກໍຊື້. ເອົ້າ ຊື້ກໍມີຄວາມໝາຍແຫຼະເນາະ ຂີ່ບໍ່ໄດ້ເນາະ. ອີຫຍັງ? ແມ່ວ່າຈັ່ງໃດ? ແມ່ວ່າຈັ່ງໃດ? ຮະ? ປະອອງບອງດັກ ແປວ່າແກງໝາກອຶ. ມີເຂົ້າແລ້ວກໍມີຂອງກິນ ກໍຄືແກງໝາກອຶ. ໂດຍ. ກິນເຂົ້າແລ້ວ. ບ່າວຕູນນີ້ບໍ່ໄດ້ຮູ້ເດ້ພາສານ້ອງບອງ ເປັນນ້ອງເອີຍ. ແມ່ນຊົນເຜົ່າດຽວ ແຕ່ແບບຮູ້ບາງຄຳຊື່. ເຜົ່າດຽວຢູ່ ແຕ່ພາສາມັນຫຼາຍພາສາ. ແມ່ນ ພາສາມັນຕ່າງ ມັນແບບມີບາງຄຳຢູ່ ແຕ່ວ່າມັນຄືກັນ ບາງຄຳບໍ່ໄດ້ຄືກັນ ກໍບໍ່ໄດ້ຄືກັນ ນັ້ນຄືບໍ່ຮູ້ເລີຍ. ແຕ່ບ່າວຝົນກັບບ່າວຕູນກໍຕ່າງອີກ. ຕ່າງອີກ ແຕ່ວ່າເຂົ້າໃຈ. ແມ່ນ. ເຮົາ ເອົາ ພີ່ນ້ອງເນາະ ນ້ອງບອງເພິ່ນເມົາອັນນີ້ກະ ພໍດີບ່າວຝົນກັບບ່າວຕູນກໍໄດ້ຊື້ໝາກມ່ວງມາແກ້ນ້ອງເມົາ ເມົາລົດ. ຖ້າຜູ້ໃດໄດ້ເບິ່ງຄລິບນຳບ່າວຝົນ ໜ້າຈະຮູ້ແລ້ວວ່າ ເຮົາຊິໄປໃສ ແລ້ວກະມາແຕ່ໃສອັນນີ້ ແຕ່ກໍບໍ່ເປັນຫຍັງ ບ່າວຕູນກໍຊິບອກຄືເກົ່ານັ້ນລະ ກໍຄືບ່າວຕູນນີ້ຫາບ່າວຝົນ ຫາບ່າວຝົນໄປສົ່ງໃຫ້ແດ່ວ່າຊັ້ນ ໄປສົ່ງໃຫ້ແດ່ວ່າຢາກໄປຊື້ເຄື່ອງຢູ່ຕະຫຼາດ ເຄື່ອງນ້ອງບອງ. ພໍດີບ່າວຝົນເພິ່ນກໍເລີຍວ່າ ຄັນຕອນນີ້ນີ້ບໍ່ທັນ ບ່າວຕູນຫາຕອນເຊົ້າເນາະ ຄັນຕອນນີ້ນີ້ບໍ່ທັນ ຄັນຕອນແລງນີ້ທັນ ປະມານ 4 ຫຼື 5 ໂມງ ເພິ່ນວ່າ. ຄິດຢູ່ວ່າ 4-5 ໂມງເພິ່ນບໍ່ປິດບໍ່ຮ້ານຫັ້ນນະ ແຕ່ກໍບໍ່ເປັນຫຍັງ ລອງສ່ຽງໄປເລີຍ. ປິດອີ່ຫຼີ ໄປລະຮ້ານປິດເນາະ ກໍເລີຍຫາບ່າວຝົນເພິ່ນໄປ ພາໄປ ພີ່ນ້ອງເອີຍ ແຕ່ຮ້ານປິດ ຮ້ານປິດກໍເລີຍບໍ່ໄດ້ໄປ ກໍເລີຍບໍ່ໄດ້ຊື້ຫຍັງ. ນ້ອງກໍເລີຍບໍ່ຮູ້ຮອດປັດຈຸບັນນີ້ວ່າ ສິ່ງທີ່ບ່າວຕູນເວົ້າຫັ້ນ ວ່າຊິຊື້ ອັນ ຊື້ຫຍັງ. ມີແຕ່ວ່າມື້ອື່ນເດີ ລໍລຸ້ນນຳກັນວ່າແມ່ນຫຍັງ ນອນຫຼັບຝັນດີມື້ແລງນະ ແມ່ນບໍ່? ໂດຍ. ເປີດບໍ່? ຕ ອນນີ້ຢາກນອນ ຫຼືຢາກພັກຜ່ອນ ຫຼືຢາກກິນເຂົ້າ ຫຼືເຮັດຫຍັງ? ຢາກອາບນ້ຳຕອນນີ້. ນ້ອງຢາກເຮັດຫຍັງຫຼາຍທີ່ສຸດຕອນນີ້? ນັ່ງຫຼິ້ນ. ຢາກນັ່ງຫຼິ້ນ. ນັ່ງຫຼິ້ນກັບອ້າຍຫັ້ນແຫຼະ. ຊິໄຫວບໍ່? ເຈົ້າເມົານີ້ເດ້. ກິນຢາມາແຕ່ພຸ້ນ ເປີດຫ້ອງເລີຍ. ຄິດວ່າຊິເຂົ້າໄປນອນ. ຫາຫຍັງ? ເອົາເບິ່ງເຄື່ອງອ້າຍ. ມັນຊິເມື່ອຍບໍ່ ຝົນຈັບ. ມາ ບ່າວຝົນ ນັ່ງ ໄປນັ່ງກິນນຳກັນ. ໄປ ບ່າວຝົນ ໄປ ນັ່ງກິນນຳກັນເລີຍ. ກິນນຳກັນເລີຍ. ປຽກໄດ້ຢູ່ຫັ້ນເດ້. ປຽກມາ. ເປັນອັນນີ້ບໍ່? ບໍ່ ລ້າງມືກິນເຂົ້າ ນ້ຳມັນຫົກ. ໂອເຄ ພີ່ນ້ອງເອີຍເນາະ. ນັ່ງນີ້ ບ່າວຕູນນັ່ງນີ້ ບໍ່ເຫັນ ເປັນໃຫຍ່ ເປັນມັນນັ້ນເນາະ. ເຫັນບໍ່ ບ່າວຝົນ? ໂອເຄ ເຫັນແລ້ວ ພີ່ນ້ອງເນາະ. ເອົາ ບ່າວຝົນ ແກະໃຫ້ບ່າວຝົນກິນ. ໃຊ່ ໃຊ່. ອີຫຍັງ? ເຈົ້າສາວຂອງບ່າວຕູນແກະໃຫ້ກິນ. ກິນໝາກດິບແມ່ນບໍ່? ໝາກດິບ ອັນນີ້ດິບ ບໍ່ໄດ້ເຫີມເດ້. ນີ້ເຫີມ. ໃຊ່ ນີ້ເຫີມ. ເອີ ອັນນີ້ແກະ. ແຊບເລີຍ. ອັນນີ້ແກະເລີຍ ລອງ ເຊົາເລີຍ. ສົມເລີຍ. ຊ່ວງເລີຍ. ຊ່ວງແລ້ວ. ຊ່ວງແລ້ວບັດນີ້. ໂດຍ. ຊ່ວງໄວ ຮອດເຮືອນປຸບ ຊ່ວງປັບ ເພິ່ນວ່າ ຄິດຮອດເຮືອນບໍ່ຈັກ. ເອົ້າ ພີ່ນ້ອງ ກໍບໍ່ມີຫຍັງຫຼາຍ ຄລິບນີ້ກໍມານັ່ງຫຼິ້ນມານັ່ງເວົ້າຊື່ ມາສົ່ງນ້ອງເພິ່ນ ຢ້ານພໍ່ແມ່ເພິ່ນຖາມຫາ ພີ່ນ້ອງເອີຍ. ເພາະວ່າຕອນໄປນີ້ພໍ່ແມ່ບໍ່ໄດ້ຢູ່ເຮືອນ. ແມ່ນບໍ່? ໂດຍ. ສົມ ແມ່ມັກສົມ ມັນຊິກິນອັນນີ້. ຢູ່ໃຕ້ໂຄມເອົາລະ. ຊິມານອນບ້ານບໍ່ ບ່າວຝົນ ຫຼືວ່ານອນສວນ? ນອນສວນ. ນອນສວນເນາະ. ບ່າວຝົນເພິ່ນໄປນອນສວນ ໄປນອນ ໄປນອນເຝົ້າ ຄືນີ້ອັນຕະລາຍເນາະ ບ້ານເຮົານີ້ ໝູ່ລັກອີ່ຫຼີ ພີ່ນ້ອງ. ກາເຟ ແຮງກາເຟກົກແບບວ່າຕ່ຳໆນີ້ແຮງຄັກ. ຄືບ່າວຝົນແຮງຕ່ຳສະບາຍ. ບໍ່ ຄັນໝູ່ເກັບໜຶ່ງເດີ ໝູ່ເກັບແບບວ່າ ລັກໆ ແບບເກັບເປັນໜ່ວຍເປັນໜ່ວຍເປັນເມັດຈັ່ງຊີ້ ເກັບງາມ ກໍຍັງວ່າອີກແບບໜຶ່ງ. ອັນນີ້ຫັກເບິດກົກເລີຍ. ອັນນີ້ຫັກເລີຍ ກົກໄດ້ມາກລະຫັກເລີຍ ເອົາໄປເລີຍເບິດກົກ. ໂອ້ຍ ມັນກໍໂພດ. ນອນສວນ ມື້ເຊົ້າອອກມາເມືອແຕ່ 6-7 ໂມງ. ຄິດວ່າຈັກໂມງມື້ອື່ນ? ມື້ອື່ນບໍ່? ໂດຍ. ຄັນວ່າສະພາບອາກາດມື້ນີ້ກໍຖືວ່າມີເວລາຫຼາຍ. ອໍ. ເພາະວ່າເຮົາບໍ່ໄດ້ໄປໃສນະ ຄົນອື່ນກໍບໍ່ໄດ້ໄປນະ ຄວາມໝາຍວ່າ ຄັນວ່າສະພາບອາກາດນີ້ ແລ້ວກໍກາເຟກໍບໍ່ໄດ້ຕາກ. ແມ່ນ. ຄັນວ່າສະພາບອາກາດແບບແຈ່ມໃສ ຕ້ອງໄດ້ໄປໄວ. ແມ່ນ 8 ໂມງໃຫ້ຮອດເຮືອນ. 8 ໂມງເນາະ ຄືສະທັນຢູ່. 8-9 ໂມງແລ້ວ. ຄັນຊັ້ນແນ່ ເຮົາຕ້ອງໄດ້ມາໄວ. ແມ່ນ. ມາໄວ ມາເຮືອນນ້ອງບອງປຸບ ປະມານ 6 ໂມງຕື່ນແລ້ວບໍ່? ຕັ້ງໂມງປຸກເອົາ. ມື້ບຸນບ້ານກະບ່າວຕູນກະຫາທາງນ້ອງຂອງບ່າວຝົນນັ້ນແຫຼະພາໄປ ພີ່ນ້ອງເອີຍ. ກໍຄືບ່າວຝົນກັບນ້ອງບ່າວຝົນນະ ບ່າວຕູນຫຼິ້ນນຳກັນເລີຍ ກັບຕິດໝູ່ແທ້ໆນີ້ມັນກັບບ່າວຝົນ ໝູ່ທີ່ແບບວ່າ ແບບຕິດຕັ້ງແຕ່ແລກເນາະ ເຮົາແບບຕິດກັນຕັ້ງແຕ່ແລກ ຢູ່ນຳກັນ. ແຕ່ວ່າດ້ວຍຄວາມວ່າເຮົາໄປເຮືອນແລ້ວກະ ກໍເລີຍເຫັນນ້ອງ. ໄປຫຼິ້ນເຮືອນແລ້ວກໍເຫັນນ້ອງ ນ້ອງບ່າວຝົນນະ ນ້ອງຊາຍຫັ້ນນະ. ແຕ່ວ່ານ້ອງຊາຍກໍເປັນຄົນແບບບໍ່ໄດ້ວ່າຂີ້ຄຸຍອີ່ຫຍັງຫັ້ນນະ ກໍຫຼິ້ນນຳເຮົາໄດ້ ກໍເລີຍ ຫຼິ້ນທັງກັບນ້ອງ ຫຼິ້ນທັງກັບອ້າຍ. ມື້ໃດນ້ອງບໍ່ວ່າງ ໄປກັບອ້າຍ ມື້ໃດອ້າຍບໍ່ວ່າງ ໄປກັບນ້ອງ ນັ້ນນະ ອັນນະ ຄືອ້າຍນ້ອງເພິ່ນກໍນິໄສເກືອບຄື ຄ້າຍຄືກັນ ນິໄສທີ່ບ່ອນຄືກັນຫຼາຍທີ່ສຸດກໍຄືບ່ອນມີນ້ຳໃຈ ພີ່ນ້ອງ. ສຳລັບພີ່ນ້ອງຂອງບ່າວຝົນ ບ່ອນທີ່ຄືກັນນະ ກໍຄືມີນ້ຳໃຈ ຈິດໃຈດີ ມັກຊ່ວຍເຫຼືອຄົນອື່ນ ບ່ອນນີ້ແຫຼະ ນຳ ແບບວ່າຄືກັນ. ໜ້າຕາເດ? ໜ້າຕາ ສູ້ນ້ອງຊາຍບໍ່ໄດ້. ຄ້າຍຄືກັນ. ບໍ່ ສູ້ນ້ອງຊາຍບໍ່ໄດ້. ຢອກ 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 ຢອກ. ຄືມີຮູບໜຶ່ງຄື ແຕ່ຕອນນີ້ບໍ່ມີແລ້ວ ນຳບ່າວຕູນ ຮູບບ່າວຝົນ ຮູບຖ່າຍຈັ່ງຊີ້ນະ ສົ່ງມາ ຢູ່ສວນ. ອີຫຍັງວະໝໍນີ້ ສົ່ງຮູບເບົາກີ້ ຢູ່ສວນມັນ. ນັ້ນແຫຼະ ສົ່ງຮູບເບົາກີ້ມາ ອີຫຍັງວະ ກໍເລີຍຖາມວ່າ ຜູ້ໃດນີ້? ໝໍກໍເລີຍວ່າ ເອົ້າ ຕົວເອງເດ້. ເອົ້າ ບໍ່ຄືນະ ຄືເບົາກີ້ອີ່ຫຼີ ແບບຄືກັນເລີຍ ຮູບນັ້ນ. ແຕ່ວ່າຖ້າຄົນບໍ່ເຄີຍເຫັນນີ້ ກໍວ່າຄືກັນ ເຮົາເຄີຍເຫັນແລ້ວ ບໍ່ໄດ້ຄື. ບໍ່ ຕອນບ່າວຝົນຈ່ອຍຍັງຈະຄືຢູ່. ແມ່ນບໍ່? ແຕ່ວ່າຕອນນັ້ນບ່າວຝົນບໍ່ທັນໄດ້ຖ່າຍຄລິບເດ້ ຕອນຈ່ອຍໆນະ. ດຽວນີ້ກໍບໍ່ແມ່ນວ່າໂຕໃຫຍ່ນະ ແຕ່ວ່າມັນກໍ ຕຸ້ຍ ກວ່າເກົ່າ ຕຸ້ຍ ຕຸ້ຍອີ່ຫຼີບາດນີ້ ບ່າວຝົນກິນດີ. 53 ໂລເດ້ຕອນນັ້ນ. 53 70. ປາດ 70. ຕອນ 53 ເຂົາບໍ່ທັນໄດ້ເຫັນ ບໍ່ທັນໄດ້ຖ່າຍຄລິບ. ເຮົາໄດ້ຫຼິ້ນນຳກັນແລ້ວຕອນ 53 ບ່າວຕູນໄດ້ເຫັນ ຢູ່ນຳກັນ ເກືອບວ່າໂສ້ງເສື້ອນີ້ໃສ່ນຳກັນໄດ້. ໂສ້ງເສື້ອຕອນນັ້ນກໍ ດຽວນີ້ບໍ່ໄດ້ແລ້ວ ດຽວນີ້ຍາກແລ້ວ. ບ່າວຕູນໄປນຸ່ງໂສ້ງບ່າວຝົນ ໂອ້ຍ ບໍ່ໄດ້ລະ ເບີ 32. ຄັນບ່າວຝົນມານຸ່ງໂສ້ງບ່າວຕູນບໍ່ໄດ້ ບ່າວຕູນໄດ້ນຸ່ງ 39 ຕອນນັ້ນ 29. 29 ແມ່ນ ຕອນນັ້ນ 29 ຄືກັນ. ອັນນີ້ກໍ 29 ຕອນນັ້ນ. 32 31. ຍັງວ່າລະ ຄືເວົ້າໃນຄລິບເບົາຕຽງຕອນນັ້ນວ່າ ບ່າວຝົນກັບບ່າວຕູນນີ້ເກືອບວ່າຢູ່ນຳກັນ ເກືອບວ່ານຸ່ງສະລິບກໍອັນດຽວກັນ ອີ່ຫຼີ. ແບບວ່າຢູ່ນຳກັນ ແລ້ວກໍຊົງມັນຄືກັນ ແບບໃສ່ຄືກັນ ແລ້ວກໍເວລາບ່າວຕູນໄປບ້ານບ່າວຝົນ ແລ້ວບ່າວຕູນບໍ່ມີຊົງຊິນຸ່ງຫັ້ນນະ ບ່າວຝົນກໍ ເອົ້າ ຊົງຂ້ອຍຫັ້ນ ເອົາໄປນຸ່ງເລີຍ ນຸ່ງພໍດີ. ບ່າວຝົນມາເຮືອນບ່າວຕູນກໍບໍ່ມີຊົງຊິນຸ່ງ ເອົ້າ ຊົງຫັ້ນນຸ່ງເລີຍ ເພາະວ່າໃສ່ສ່ຳກັນ. ແຕ່ວ່າດຽວນີ້ບໍ່ໄດ້ແລ້ວເນາະ. ແມ່ນ ດຽວນີ້ຍາກແລ້ວດຽວນີ້. ໂອເຄ ພີ່ນ້ອງເອີຍ ມັນຊິດຶກຊິດື່ນ ທາງນ້ອງເພິ່ນກໍຢາກພັກຢາກຜ່ອນ ບ່າວຝົນກໍຢາກເຂົ້າໄປນອນສວນພີ່ນ້ອງ ເພາະວ່າໂຈນມັນບໍ່ໄດ້ເບິ່ງເວລາເດ້ເນາະ. ເຂົ້າໄປເລີຍ ບໍ່ເຫັນເຮົາຍາມໃດ ເຂົ້າໄປຍາມນັ້ນ ໂຈນກໍໄດ້. ເນາະ ມີແຕ່ບ່າວຝົນກັບບ່າວຕູນກໍຊິເດີນທາງກັບ ຊິໄດ້ເດີນທາງກັບ ແລ້ວກໍຊິໃຫ້ທາງນ້ອງບອງເພິ່ນພັກຜ່ອນ ອາບນ້ຳອາບທ່າ ແລ້ວກໍພັກຜ່ອນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂອບອົກຂອບໃຈບ່າວຝົນທີ່ເສຍສະຫຼະເວລາໄປສົ່ງ ແລ້ວກໍຂໍໂທດຫຼາຍໆນ້ອງບອງທີ່ໄປແລ້ວ ແລ້ວກໍບໍ່ໄດ້ຫຍັງ ມີແຕ່ໄປເໝົາ ເໝົາລົດ ເໝົາລົດພີ່ນ້ອງເອີຍ ມີແຕ່ໄປແລ້ວເໝົາລົດ ຕ້ອງຂໍໂທດຫຼາຍໆ. ເອົ້າ ສຳລັບຄລິບນີ້ ບ່າວຕູນຊິຂໍຈົບຄລິບພຽງເທົ່ານີ້ກ່ອນ ມີແຕ່ວ່າຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຖ້າຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເນາະ. ເອົ້າ ມີແຕ່ວ່າພໍ່ແມ່ພີ່ນ້ອງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງເອີຍ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຝົນ ແລ້ວກໍບ່າວຕູນ ນ້ອງບອງ ຂໍກ່າວຄຳວ່າສຳບາຍດີເດີ. ໄປແລ້ວ ມື້ອື່ນພີ່ນ້ອງເອີຍ ພານ້ອງບອງໄປແຕ່ເຊົ້າ ໄປອັນຕະຫຼາດ ຖ້າບ່າວຝົນເພິ່ນບໍ່ໄດ້ເປັນອີ່ຫຍັງ ແລ້ວກໍບ່າວຕູນບໍ່ໄດ້ເປັນຫຍັງ ແລ້ວກໍນ້ອງບອງບໍ່ໄດ້ເປັນຫຍັງ ຄັນຜີບໍ່ຂ້າໝາບໍ່ຢຽບ ເຈີກັນມື້ອື່ນເຊົ້າພີ່ນ້ອງເອີຍ. ສຳລັບມື້ນີ້ ພວກເຮົາກໍຊິຂໍໂຕໄປຫາຫຼັບຫານອນ ຫາກິນເຂົ້າກິນນ້ຳ ຫາອາບນ້ຳອາບໃນ ໄປ ບ່າວຝົນເຮົາ ໄປ ຈັ່ງຊັ້ນແລ້ວເດີນ້ອງບອງ. ໂດຍ ເດີນທາງປອດໄພ ໂດຍ ເດີ ມາ ໄມ ລືມໄມ ເຄື່ອງ ນີ້ ແມ່ນບໍ່? ແມ່ນ ແມ່ນ ແມ່ນ. ນີ້ແມ່ນບໍ່ ໃສ່ສາກ ໃສ່ສາກບໍ່? ບໍ່ແມ່ນ ຂອງນ້ອງບອງ. ໂອເຄ ກັບກ່ອນພີ່ນ້ອງເອີຍ ໂດຍ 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 ເກັບເອົາໄປກິນໂລດຫັ້ນ ມັນຈຶ່ງຊິສ່ວງເມົາ ສ່ວງເມົາໄວໆ.